ນີ້ ເຮືອນເພິ່ນ ໂອ້ ນີ້ ໂອ້ ບໍ່ທັນຕອກເນາະ ເອົາໄມ້ ເອົາຫີນມາເຕັງເອົາເນາະ. ເຕັງຊ້ຳ. ໂອ້ ນີ້ ສະພາບເຮືອນຊານເພິ່ນ ໂອ້ ເປັນຄອບຄົວທີ່ທຸກທີ່ສຸດແລ້ວໃນບ້ານພັດທະນານີ້ ແມ່ເຖົ້າແມັກ. ໜຶ້ງເຂົ້າແຕ່ເວັນເນາະ ເຖົ້າແມັກເພິ່ນໜຶ້ງເຂົ້າແຕ່ເວັນ ມາແວ່ຫຼິ້ນນຳເພິ່ນມື້ນີ້. ມື້ນີ້ມາແຕ່ເວັນເນາະ ພອນເນາະ. ຊື່ເຈົ້າຫັ້ນຊື່ພອນເນາະ ແມ່ນບໍ່? ແລ່ ຊື່ແລ່ບໍ່? ໂດຍ. ໂອ້ ອາຍຸອານາມເພິ່ນກໍແຕກຕ່າງກັນຫຼາຍເດ້ ເພິ່ນນີ້ 40 ປາຍປີ ຜູ້ນັ້ນນັ້ນປະມານ 60 ປາຍເນາະ ແມ່ເນາະ. ຄືຊິໄດ້ຢູ່ດອກ ເຮືອນຊານກໍບໍ່ທັນໄດ້ເຮັດ ໄດ້ສ້ອມແປງຊ້ຳ. ແຜນວ່າຊິເຮັດເຮືອນ ວ່າຊິປຸກໃໝ່ເນາະ ອ້າຍເນາະ ວ່າຊິປຸກເຮືອນໃໝ່ເນາະ ແຕ່ວ່າຍັງບໍ່ທັນມີຫຍັງເນາະ. ເຈົ້າມີໄມ້ເສັ້ນຈັກເສັ້ນດຽວນີ້? ຍັງໄມ້ 15 ເສັ້ນ. ໄມ້ 15 ເສັ້ນ ໄມ້ 15 ເສັ້ນນີ້ກໍແມ່ນຂໍນຳບ່ອນເພິ່ນມ້າງນີ້ເນາະ ບ່ອນມ້າງຊຸດນັ້ນເດ້ ບ່ອນເພິ່ນມ້າງຮ້ານໂຮງແຖວສວນວັດທຳນີ້ນະ ເພິ່ນໃຫ້ຍົກຍ້າຍອອກ ເພິ່ນອັນນັ້ນຈັດສັນໃໝ່ ແຖວບ່ອນເພິ່ນເຮັດປູກດອກໄມ້ນີ້ເນາະ ເພິ່ນມ້າງອອກ ເຈົ້າຂໍນຳເພິ່ນເນາະ. ໂອ້ ໄດ້ 15 ເສັ້ນ ບັດອັນນັ້ນສັງກະສີຈັກແຜ່ນນະ? ແປດແຜ່ນ. ໂອ້ ສັງກະສີໄດ້ແປດແຜ່ນແລ້ວເນາະ ແຕ່ວ່າຍັງບໍ່ມີເຫຼັກຕະປອກຕະປູຫຍັງຫັ້ນແຫຼະເນາະ ຍັງຂາດເຂີນຫຼາຍຢ່າງ. ໂອ້ ຮົ່ວຢູ່ຕະວານີ້ ຍາມຝົນມານີ້ເນາະ. ບໍ່ ບໍ່ໄດ້ຮົ່ວ. ໂອ້ ບໍ່ຮົ່ວ ເອົາສັງກະສີໜາມາມຸງ. ໂອ້ ຍັງສັງກະສີບາງມັນກໍຮົ່ວແລ້ວ ຕອນໜາໆ. ປຸກຕູບນີ້ດົນແລ້ວບໍ່ນີ້ ປຸກຕູບນີ້? ໂອ້ ແຕ່ປີກາຍນີ້. ແຕ່ປີກາຍພຸ້ນ. ໂອ້ ແຕ່ເດືອນ 3 ປີກາຍ. ມີຫຼາຍຄົນເຂົາຖາມຢູ່ວ່າ ເຈົ້າຈະໄດ້ຈັ່ງໃດມາຢູ່ຈັ່ງຊີ້ນະ ທີ່ໄປທີ່ມາຈະໄດ້ ເຈົ້າລອງເວົ້າສູ່ເພິ່ນຟັງແດ່. ເຈົ້າກໍ ແຕ່ກ່ອນເຈົ້າບ້ານເກີດເມືອງນອນຢູ່ທາງໃດ? ບ້ານຊຽງຍືນ. ບ້ານຊຽງຍືນ. ແມ່ນລະ. ໂອ້ ຊຽງຍືນນີ້ທາງສາລະວັນເນາະ. ສາລະວັນ. ໂອ້ ຊຽງຍືນກໍຕົວເມືອງຊຽງຍືນນັ້ນລະ. ເຈົ້າຈະໄດ້ຈັ່ງໃດລົງມາຢູ່ປາກເຊ? ເຮັດທາງ ເຮັດທາງ. ໂອ້ ລົງມາເຮັດທາງນຳບໍລິສັດເນາະ. ບໍລິສັດສິດທົງໄຊ. ໂອ້ ບໍລິສັດສິດທົງໄຊບໍ? ແມ່ນ. ໂອ້ ລາວເປັນພະນັກງານຂັບລົດເນາະ ເຈົ້າເວົ້າຕອນເນາະ. ໄປຂັບລົດຫົດນ້ຳ. ໂອ້ ເປັນພະນັກງານຂັບລົດຫົດນ້ຳ ແຕ່ວ່າເຮັດດົນເຕີບບໍ່ ເຮັດພະນັກງານຂັບລົດ? ເຮັດ 8 ເດືອນແລ້ວເດ້. ໂອ້ ໄດ້ 8 ເດືອນເຮັດຢູ່. ເຮັດ 8 ເດືອນແລ້ວ ຝົນຕົກ ຝົນຕົກລິນແລ້ວກໍເຂົາພັກ. ພັກແລ້ວລົດແລ້ວເຂົາໃຫ້ອອກໝົດແຕ່ປ່າ ໃຫ້ປະຢູ່ວັງເຕົ່າ. ຄຸມຜູ້ກອງຫຼອນເຂົາຍາມນັ້ນ. ກໍເມືອ ເຂົາກໍເມືອກ່ອນໝົດ ເຂົາກໍເມືອຕາມຫຼັງ ພໍດີລົດຢຽບພູເຂົານັ້ນນະ. ໂອ້ ລົດເກີດອຸບັດຕິເຫດ. ອໍ 6 ໂມງແລງລະ. ເຈົ້າຂັບລົດໄປເກີດອຸບັດຕິເຫດເນາະ. ຢຽບຄົນແມ່ນບໍ່? ຢຽບຜູ້ເຖົ້ານະ ຂີ່ລົດຖີບ. ໂອ້ ຢຽບຜູ້ເຖົ້າຂີ່ລົດຖີບ. ແຈບມັບເລີຍ ວ່າລົດຖີບແຈບ. ຕາຍຄາທີ່ເລີຍ. ໂອ້ຍ ໝຸ່ນໝົດ. ໂອ້ ບໍລິສັດກໍເລີຍໃຫ້ເຈົ້າພັກເລີຍເນາະ. ພັກເລີຍ. ອໍ ບາດເປັນຈັ່ງໃດຈັ່ງວ່າ ຈັ່ງໄດ້ມາຈັກກັບແມ່ໃຫຍ່ນີ້? ແລ້ວກໍເມືອ ບັດນີ້ເມືອຮອດພີ້ ຝົນຕົກເດືອນ 6. ໂອ້ ແຕ່ກ່ອນຫັ້ນເຈົ້າບໍ່ມີບ່ອນຢູ່ບ່ອນເຊົາ ຢູ່ພັກນຳບໍລິສັດນີ້ເນາະ. ຢູ່ໃນບໍລິສັດນະ. ໂອ້ ພັກນຳບໍລິສັດ ຫຼັງຈາກອອກແຕ່ຫັ້ນກໍບໍ່ມີບ່ອນຢູ່ແລ້ວເນາະ. ບໍ່ມີບ່ອນຢູ່. ເປັນຄົນເລ່ຮ່ອນເນາະ. ເມືອຮອດບ້ານຫຼັກ 8 ຝົນຕົກລິນເລີຍ. ໂອ້ ຖ້າລົດກໍວ່າ ໂອ້ ລົດສາລະວັນມັນຍາກ. ເຈົ້າຢາກກັບເມືອບ້ານເນາະ. ເມືອບ້ານ. ໂອ້ ວຽງຈັນນະມີ ແຕ່ວ່າລົດສາລະວັນມັນຍາກ ຕ້ອງຖ້ານີ້ກ່ອນ. ຂ້າມໄປຂ້າມໄປ ແລ້ວຜູ້ນີ້ບໍ່ມາ. ເຈົ້າກໍເລີຍພັກຢູ່ຄິວລົດຫຼັກ 8 ຫັ້ນເນາະ. ແມ່ນລະ. ເລີຍໄປພໍ້ກັບເພິ່ນ ໄປຈັກກັບເພິ່ນນັ້ນ. ພໍໄດ້ໄປຂາຍ ໄປຊື້ຜັກ. ອໍ ໄປພັກເຮືອນຂ້ອຍພຸ້ນນະ. ໂອ້ ເພິ່ນເລີຍຊວນໄປຢູ່ເຮືອນຢູ່ຫຍັງນຳ. ໄປຢູ່ເຮືອນ ຢູ່ເຮືອນລະ ໂອ້ຍ ເຈົ້າຢູ່ນຳຂ້ອຍກໍໄດ້ນະ ຂ້ອຍກໍບໍ່ມີຄົນນະ. ໂອ້ ຢູ່ກໍຢູ່ ກໍຢາກຢູ່ປານໃດລະ ກໍບອກ າຢູ່ໄປ ເອົ້າ ສາມຄົນກໍເຮັດໄປມາ ແລ້ວກໍໃກ້ຍາມຝົນນີ້ ວິດຝົນແລ້ວກໍ ເອີ ມາຈາກເມືອບໍ່ ຄືໂຕນລາວອີກ ໂອ້ ຢູ່ນຳລາວກໍວິດຝົນເຂົາເຈົ້າເມືອປ່າ. ເຈົ້າຫັ້ນກໍບໍ່ເຄີຍມີລູກມີເມຍຕິແຕ່ກ່ອນ? ມີ. ໂອ້ ຢູ່ບ້ານບໍ? ຄົນກິນຫຼິ້ນຢາ. ໂອ້ ເມຍຢູ່ບ້ານ. ໂອ້ ຫຼິ້ນຢາ. ໂອ້ ແຍກກັນດົນແລ້ວເນາະ. ແຍກກັນຫຼິ້ນຢາ ມີເງິນນະເມຍໝົດ. ມີເງິນໝົດ. ຢູ່ສາລະວັນພຸ້ນຕິເມຍເຈົ້າຜູ້ເກົ່າ? ຢູ່ພຸ້ນແຫຼະ. ໂອ້ ສາລະວັນ. ຢູ່ກໍມາຍາກ ຍາກຫຼິ້ນຢາຕະຫຼອດ ໂອ້ຍ. ໂອ້ ຖືວ່າໃນຄືນມື້ນັ້ນພໍດີໄປນອນຢູ່ເຮືອນເພິ່ນເນາະ? ນອນເຮືອນເພິ່ນ. ໂອ້ ກໍເລີຍ ຝົນຕົກ ຢູ່ນຳລາວເລີຍເນາະ ບັດນັ້ນເນາະ. ສາມມື້ສາມຄືນຝົນຕົກ. ໂອ້ຍ ໄປຫຼັກໄປກໍຍາກ ເອົາແນວກໍແນວໄປຢືມເພຢາງເຂົາ ໄປເອົາພຸ້ນກໍລົດກໍອອກກໍຍາກອີກ ຝົນຕົກຫຼາຍ. ໂອ້ ກໍເລີຍຕັດໃຈຢູ່ນຳລາວເລີຍ. ຢູ່ແລ້ວໄປວິດຝົນແລ້ວກໍ ເຮັດໄປເມືອກໍຂີ່ໂຕນລາວ ກໍໂຕນເອົາ ໂອ້ ວິດຝົນກໍເມືອປ່າ. ຢູ່ໄປແບບນັ້ນ. ແມ່ໃຫຍ່ອັນນີ້ກໍບໍ່ມີລູກເຕົ້າເນາະ ລາວກໍຢູ່ຜູ້ດຽວເນາະ. ຢູ່ຜູ້ດຽວ. ເອີ ກໍເລີຍຕັດສິນໃຈຢູ່ນຳລາວເລີຍ. ຢູ່ນຳລາວ. ຢູ່ນຳກັນນີ້ໄດ້ແລ້ວບໍ່ 5 ປີ? ຕັ້ງແຕ່ປີ 2000. ເອົາກັນ ໂອ້ ແຕ່ປີ 2000. ແຕ່ປີ 2005. ໂອ້ ແຕ່ປີ 2000. ຫຼາຍປີແລ້ວເດ້ເນາະ ຄັນຊັ້ນເນາະ ແຕ່ປີ 2000 ພຸ້ນເນາະ. ແຕ່ວັນທີ 15 ປີ 2000. ໂອ້ ວັນທີ 15 ກໍພັກມາພີ້. ເຈົ້າຢູ່ນຳກັນນີ້ກໍ ທຳອິດນີ້ພໍ້ກັນທຳອິດກໍມີຄວາມມັກຮັກກັນບໍ່ ຈັ່ງວ່າຢູ່ນຳກັນເລີຍ? ກໍ ເອີ ຂີ້ໂຕນນີ້ແຫຼະ ຂີ້ໂຕນ ໂອ້ ໄປເມືອແລ້ວກໍ ຂີ້ໂຕນສົງສານລາວກໍເລີຍ ຂີ້ໂຕນ ພໍຝົນຕົກລາວກໍໄປຫາເຄື່ອງກິນເຄື່ອງຢາກ. ໂອ້ ໂຕທີ່ຕະນັ່ງກິນຫ້ອຍ ແມ່ເຈົ້າບໍ່ບາບບໍ່ ແບບນີ້ ພໍລາວໄປຊອກຫາ ຝົນຕົກບໍ່ຈັກບໍ່ ຝົນບໍ່ຕົກ ຮອດເຂົ້າ ຮອດເຄື່ອງກິນ ຮອດກົບ ຮອດປາ ໄປກິນອີ່ມແລ້ວພັດຍາມແລງເຈົ້າເມືອປະ ແລ້ວຂີ້ໂຕນແບບນັ້ນ. ເອີ ເອົາຢູ່ໄປ ແລ້ວກໍຖ້າຂ້ອຍລົງຈື່ທາງແບບນີ້ແບບນັ້ນ ແລ້ວກໍຂ້ອຍກໍຫາກິນເອງ. ນີ້ຍັງບໍ່ທັນລືມໃຜ ພັດລືມແລ້ວ ຮູ້ຈັກດອກບັດຮັບຈ້າງຮັບບາຍ. ເຈົ້າບໍ່ທັນຈັກບ່ອນຫາເງິນຫາຫຍັງເນາະ. ບໍ່ຮູ້ເລີຍ ບໍ່ຈື່ໃຜແລ້ວນະ. ຊິໄປເຮັດວຽກເຮັດງານຮັບຈ້າງຢູ່ບ່ອນໃດກໍບໍ່ທັນຈັກໃຜເນາະ. ບໍ່ຈັກ ບໍ່ເຫັນຢູ່ໝູ່ວ່າ ໂອ້ຍ ເພິ່ນບໍ່ໄດ້ຈັກເມືອ ໂອ້ຍ ຈັກເມືອ ຈັກບໍ່ໄດ້ເມືອ ແຮະ ບໍ່ໄດ້ຢູ່ ຢູ່ນີ້ແຫຼະ. ຢູ່ກໍມີອີກຄົນໄປກໍ່ສ້າງ ຢູ່ພຸ້ນວັນໜຶ່ງ ວັນໜຶ່ງ 20 ພັນ ວັນໜຶ່ງ ໂອ້ 25 ແບບນັ້ນ ໄປກໍໄປ. ຖືວ່າຢູ່ບ່ອນເຈົ້າຢູ່ນີ້ກໍ ເຈົ້າຂອງເພິ່ນຢູ່ໃສ? ເຈົ້າຂອງດິນ ຢູ່ວຽງຈັນ. ແມ່ນ. ໂອ້ ຫາກພໍ້ກັບເພິ່ນຢູ່ເນາະ. ເພິ່ນມາຢູ່ນະ. ໂອ້ ເພິ່ນມາ ເພິ່ນວ່າໃຫ້ຢູ່ໂລດບໍ? ເພິ່ນໃຫ້ທາງຕາມນີ້ແປ້ນໆນີ້ເດີ ບໍ່ທາງງົວຢຽບ ທາງຄວາຍຢຽບ ທາງຄວາຍທາງ ສະຫຼຸບພໍ້ເພິ່ນມາ ເພິ່ນໃຫ້ 2 ແສນ. ໂອ້ ເພິ່ນໃຫ້ເງິນ 2 ແສນ. ມີ. ໂອ້ ເຈົ້າມາຢູ່ທຳອິດນີ້ ເຈົ້າມາຂໍຢູ່ນຳເພິ່ນບໍ ຫຼືວ່າຕັ້ງມາປຸກໃສ່ໂລດ? ປຸກແລ້ວບໍ່ຮູ້ຈັກ ບໍ່ຈັກຢູ່ໃສ ພະເຈົ້າ ພະເຈົ້າ. ເອີ ມາປຸກເລີຍ. ເຂົາມາເອງ. ອ້າວ ໂອ້ ຢູ່ນີ້ບໍ? ຢູ່ນີ້ແຫຼະ ພໍບໍ່ມີດິນຢູ່. ເອີ ໂອ້ ຢູ່ກໍຢູ່ ເປັນຫຍັງ ແຕ່ວ່າເຈົ້າທາງຊ່ອຍຂ້ອຍເດີ ປານນັ້ນກໍຊິເອົາເງິນໃຫ້ເຈົ້ານີ້ ເອົາໃຫ້ເຈົ້າກ່ອນ 2 ແສນ ເຈົ້າທາງມາດູ. ເອີ ກໍນອງນັ້ນແຫຼະທາງ. ເອີ ແບບນັ້ນລະ ກໍງົວຢຽບອອກໄປ ວ່າແບບນັ້ນ. ເອີ ເລີຍຂໍຢູ່ນຳເພິ່ນເລີຍເນາະ. ເອີ ເພິ່ນວ່າຢູ່ກໍຢູ່ ໂອ້ ແມ່ນວ່າຂ້ອຍຈະເຮັດອີ່ຫຼີ ມີປານຂ້ອຍໃຫ້ຢູ່ນັ້ນ. ໂອ້ ຖ້າວ່າຢາກເຮັດເຮືອນເຮັດຊານຢູ່ຖາວອນເລີຍ ເພິ່ນກໍຊິແບ່ງດິນໃຫ້ເນາະ ສ່ວນໜຶ່ງເນາະ. ຊິແບ່ງໃຫ້ບໍ່ກວ້າງເນາະ. ໂອ້ ເພິ່ນຊິໃຫ້ສ່ວນໜຶ່ງຢູ່ແຈພຸ້ນແຫຼະ. ລົມຕຸບຢູ່ເຈົ້າ ຕິດກັບອັນນັ້ນ ທາງລົງຫ້ວຍ ເບື້ອງຕີນພູບາຈຽງພຸ້ນແຫຼະທຸກຄົນ. ໂອ້ ມີນ້ຳຫ້ວຍເດ້ຢູ່ຫັ້ນ ເພິ່ນຊິແບ່ງໃຫ້ສ່ວນໜຶ່ງເນາະ ເລັກໆນ້ອຍໆ ສ່ຳປຸກເຮືອນຢູ່ເນາະ. ສ່ຳນັ້ນແຫຼະ. ໂອ້ ເພິ່ນກໍຊິບໍ່ໃຫ້ໜີຢູ່ ເພິ່ນຊິໃຫ້ຢູ່ເນາະ. ບ່ອນຢູ່ບ່ອນເຊົານີ້ກໍແມ່ນຢູ່ຂຶ້ນກັບບ້ານພັດທະນາເນາະນີ້ເນາະ. ແມ່ນ. ບ້ານພັດທະນາ ນະຄອນປາກເຊ ແຂວງຈຳປາສັກ ບ່ອນເພິ່ນຢູ່ນີ້ ຢູ່ຄົນລະພາກທາງກັບສວນວັດທະນະທຳໂລດນີ້ ນີ້ ຄົນລະພາກ ເບື້ອງນັ້ນກໍປ້ອມຕຳຫຼວດ ທາງເຂົ້າບ້ານຈັດສັນ. ຖືວ່າຂອງກິນຂອງຢາກ ຄົນແຖວນີ້ເຂົາກໍຊ່ວຍຢູ່ເນາະ ອ້າຍເນາະ. ເກັບເປັນ ບໍ່ໄດ້ປະໝາດເຂົາເດ້. ໂອ້ ນັບແຕ່ຮ້ອຍແລ້ວເຂົາໃຫ້ເດ້. ເຈົ້າບໍ່ຢາກນະ ບໍ່ຢາກນະ. ໂອ້ຍ ຢ່າບອກບໍ່ຢາກລະ ລະກໍຍັງຂໍມາໃຫ້ເອົາແລ້ວ. ເຈົ້າຫັ້ນເຮັດວຽກຢູ່ເນາະ ເປັນກຳມະກອນເນາະ. ເຮັດວຽກນຳເຂົາ. ເຮັດວຽກນຳເຂົາຢູ່ແຕ່ລະມື້ເນາະ. ສຸຂະພາບກໍແຂງແຮງຢູ່ຕິ? ກໍພໍໄປພໍມາ. ບາດແມ່ເຖົ້າແມັກຫັ້ນເດ ເຮັດວຽກຢູ່ບໍ່? ບໍ່ໄດ້ເຮັດຫຍັງແຫຼະດຽວນີ້. ຢູ່ ບໍ່ໄດ້ເກັບເຫຼັກບໍ່? ເກັບກະຕຸກເກັບເຫຼັກບໍ່ໄດ້ໄປແລ້ວບໍ່ດຽວນີ້? ບໍ່ໄປຫຍັງ. ໂອ້ ຮົ່ມມຸ້ງອີ່ຫຍັງກໍມີຢູ່ເນາະ. ໂອ້ 300,000. ເຈົ້າຊື້ 300,000 ພຸ້ນ? ໂອ້ ຊື້ມຸ້ງບໍ່? ໂອ້ ຊື້ໂມງ. ໂອ້ ໂມງເພິ່ນໃສ່ຊື້ 300,000 ໂອ້. ເຈົ້າຊື້ຢູ່ໃສອ້າຍ? ຕະຫຼາດຫຼັກ 8 ນີ້ແຫຼະ. ໂອ້ ເພິ່ນຊື້ຢູ່ຕະຫຼາດຫຼັກ 8 ມາໃຫ້ເມຍເພິ່ນ. ເຂົາຂາຍຄຳນີ້ແຫຼະ. ໂອ້ 300,000 ໂອ້. ເພິ່ນຢາກໄດ້ບໍ່ ເຈົ້າຈຶ່ງຊື້ໃຫ້? ໂອ້ຍ ເພິ່ນຢາກໄດ້ ຫຼືວ່າຕັ້ງ ໂອ້ ເພິ່ນຢາກໄດ້ ເພິ່ນໃຫ້ຊື້ໃຫ້ ຫຼືວ່າອ້າຍຕັ້ງໃຈໄປຊື້ເອງ? ອໍ ລາວວ່າຢາກໄດ້. ໂອ້ ໂອ້ ໜຶ້ງເຂົ້າແຕ່ເວັນເນາະມື້ນີ້ເນາະ. ໄດ້ຂອງກິນຫຍັງແດ່ມື້ນີ້? ກິນປານັ້ນແຫຼະ. ໂອ້ ມີປາ ໝົກປານັ້ນແຫຼະ. ນີ້ ໝົກປາເຂົາໃຫ້ເພິ່ນວ່າ ເຂົາໃຫ້ ມີໝົກປາ ມີໝາກກ້ວຍ ໝາກເຂືອ. ຍາມຝົນຕົກກໍດັງໄຟຢູ່ນີ້ແຫຼະເນາະ. ດັງຢູ່ນີ້ແຫຼະ. ຝົນບໍ່ຕົກແລ້ວກໍດັງ. ເພິ່ນຢູ່ສອງຜົວເມຍເພິ່ນຢູ່ນີ້. ດັງແຮງອີ່ຫຼີກໍມັນກໍຮ້ອນແລ້ວ ດັງເທື່ອລະໜ້ອຍ. ໂອ້ ປຶ້ມຫຍັງຫຼາຍແທ້. ມີປຶ້ມມີຫຍັງ. ເຈົ້າກໍອ່ານໜັງສືຫຍັງກໍເປັນໜ້ອຍໆເນາະ. ເປັນຢູ່ດອກ. ໂອ້ ເຈົ້າຮຽນຈົບ ມໍໃດ? ປໍໃດອ້າຍ? ໂອ້ຍ ຮຽນແຕ່ດົນແລ້ວ. ໂອ້ ອ່ານອອກຂຽນໄດ້ເນາະ. ປໍ 7 ນີ້ແຫຼະ. ມໍ 7. ແມ່ນ. ອອກແຕ່ຮຽນແລ້ວໄປຢູ່ ມໍ 6 ບໍ່ ຫຼືມໍອັນ ມໍ 6 ແລ້ວກໍ ມໍ 6 ເນາະ. ໃນແຕ່ກີ້ມັນບໍ່ມີມໍ 7 ເນາະ. ແຕ່ຊີວິດວ່າຈະໄປຮຽນ ຂັບລົດຢູ່ປາກເຊມັນຍາກ ແລ້ວໄປຮຽນຢູ່ພຸ້ນ ສະຫວັນນະເຂດ. ໂອ້ ໂອ້ ຈົບຂັບລົດມາແຕ່ສະຫວັນນະເຂດ. ແມ່ນ ບ້ານເໜືອກັບທາງແດງລາຊາຍ ສະຫວັນນະເຂດ. ເຈົ້າຢຽບຄົນຕາຍຫັ້ນ ກຳລັງຜິດພາດເທື່ອດຽວຕິ? ຜິດເທື່ອດຽວນັ້ນແຫຼະ. ໂອ້ ເປັນຈັ່ງໃດຈັ່ງວ່າຜິດພາດ? ເຈົ້າຫຼຽວໄປທາງອື່ນບໍ່ ຫຼືວ່າຂັບໄວ? ຂັບແລ້ວເບິ່ງຄືວ່າລາວໄປໄກໆ ໄກເຕີບແລ້ວແຕ່ທາງ ຈັກວ່າລາວຢູ່ຕາມແຄມທາງນັ້ນ. ໂອ້ ລົດຖີບຢຽບທາງຫຼັງລາວໝຸນ. ຄວາມໝາຍວ່າລາວຂີ່ລົດຖີບຕາມແຄມທາງເນາະ ແຕ່ວ່າລາວຂີ່ອອກມານອກຫຼາຍແມ່ນບໍ່? ໂອ້ຍ ເຫັນແຕ່ຕີນ ຫົວມັນປັ່ນກັບຢາງລົດ. ໂອ້ ຕອນນັ້ນປັ່ນເລີຍ ຄາເລີຍ. ເຂົາບອກ ອ້າວ ຫົວຄົນຢູ່ໃນລົດ ໄມ້ກໍເຊາະອອກ. ໂອ້ຍ ຕາຢ້ານເນາະ. ຂ້ອຍສະເຫຼີສະເລ່ແຫຼະ. ຕົກໃຈເປັນຕົກໃຈເນາະ. ບໍ່ໄດ້ຕົກໃຈ ຈັກມັນຫຍັງຢາເລີຍ ບໍ່ຈັກເລີຍ. ໂອ້ ຄົນຢຽບຕາຍ ຢຽບຄົນຕາຍ ຕາຍແທ້ບໍ່ ເອົາຕີນຄົນຕາຍອີ່ຫຼີເດ້ນີ້ນະ. ຂ້ອຍສະເຫຼີສະເລ່ນະ ເບິ່ງໄປຄືມືດໆ ຄືມົວໆ ຈັກ ເຈົ້າຕົກໃຈໄປເລີຍເນາະ. ອໍ ໂອ້ ຫ້ວຍ ແຂນຫຍັງຫັ້ນ ແມ່ເຖົ້າແມັກ? ຮະ? ແຂນຫຍັງໃນຄໍ? ຫຼຽນບໍ່? ໂອ້ ນີ້ເຮືອນຊານເພິ່ນ. ໂອ້ຍ ອ້າຍຢາກເຮັດເຮືອນໃໝ່ເນາະ. ຖ້າວ່າຢາກເຮັດໃໝ່ນີ້ ຢາກໃຫ້ເຂົາຊ່ວຍຫຍັງແດ່ ເຖົ້າແມັກ? ຮະ? ວ່າຢາກໃຫ້ເຂົາຊ່ວຍແນວໃດ? ຜູ້ໃດກໍເຫັນຜູ້ໃຫຍ່ໃຈບຸນ ຜູ້ເຂົາຢາກຊ່ວຍ ຜູ້ເຂົາຊ່ວຍເຫຼືອຄົນທຸກຍາກ. ສັງກະສີນີ້ແຫຼະເນາະ ບໍ່ພຽງພໍເນາະ. ກ່ອນເນາະ ແປດແຜ່ນແລ້ວ. ໂອ້ ແປດແຜ່ນ ແປດແຜ່ນບໍ່ພໍດອກ ໜ້ອຍດຽວ ແປດແຜ່ນ. ແປດແຜ່ນໃຫຍ່ໆ ຊ່ຳນີ້ໝົດ. ໂອ້ ຍັງສອງແຜ່ນ ຍັງໄວ້ແປ້ນເນາະ. ຍັງໄວ້ແປ້ນປູ ແລ້ວກະແອ້ມ ຊິເອົາຫຍັງແອ້ມ? ເອົາສັງກະສີເອົາ. ເອົາສັງກະສີແອ້ມເອົາ. ໂອ້ ຢາກເຮັດພໍໄດ້ຊົນເນາະ. ນີ້ເຮືອນເພິ່ນນີ້ຫຼາຍຊັ້ນໄດ໋ນີ້ ສັງກະສີນີ້ ເປັນເທົ່າໃດຊັ້ນນີ້ ເພິ່ນເອົາມາອືບມາອັນນັ້ນ ມາປົກກັນ ກັນຊັ້ນມັນກໍຮົ່ວ. ນີ້ເຮືອນເພິ່ນ ໂອ້ ນີ້ ໂອ້ ບໍ່ທັນຕອກເນາະ ເອົາໄມ້ ເອົາຫີນມາເຕັງເອົາເນາະ. ເຕັງຊ້ຳ. ໂອ້ ນີ້ ສະພາບເຮືອນຊານເພິ່ນ ໂອ້. ເປັນຄອບຄົວທີ່ທຸກທີ່ສຸດແລ້ວໃນບ້ານພັດທະນານີ້ ແມ່ເຖົ້າແມັກ. ອ້າຍ ອັນນັ້ນ ສຳມະໂນຄົວຕົວເລກເຈົ້າກໍມີບໍ່? ໂອ້ ເປັນຄົນຕົກຫຼົ່ນໄປເລີຍເນາະ. ຍຸງຫຼາຍບໍ່ຍາມກາງຄືນ? ຫຼາຍເປັນຫຼາຍເນາະ ມັນໃກ້ປ່າເນາະ. ໂອ້ ຄັນຝົນຕົກແຮງໆນີ້ ມັນພານີ້ປຽກເຮືອນເດ້ນີ້ ທາງໜອງນີ້ເນາະ ຝົນຕົກແຮງເນາະ. ເຈົ້າຫັ້ນເປັນຄົນຊົນຊາດບໍ່ ອີ່ພໍ່? ຊົນຊາດ. ໂອ້ ຄວາມຈິງຊົນຊາດ ລາວເທິງບໍ່? ໂອ້ ເຖົ້າແມັກເດ? ເຖົ້າແມັກກໍຊົນຊາດກັນບໍ່? ຂ້ອຍຊົນຊາດຕະໂອຍ. ໂອ້ ຊົນຊາດຕະໂອຍ. ເວົ້າພາສາເຜົ່າກໍຍັງໄດ້ຢູ່ເດ້ເນາະ. ຍັງຈື່ຢູ່ບໍ່ອ້າຍ? ພໍ່ເຖົ້າຂ້ອຍ ພໍ່ປູ່ຂ້ອຍຫວຽດ. ໂອ້ ແມ່ຍ່າຂ້ອຍຄົນຊົນຊາດຄືກັນ. ເຈົ້າພາສາເຜົ່າເຈົ້າຍັງເວົ້າໄດ້ເດ້ເນາະ? ໄດ້. ໂອ້ ໂອ້ ລຳບາກທີ່ສຸດເນາະ ເຮືອນຊານກໍບໍ່ທັນໄດ້ເຮັດຕູບເຮັດຜາມແລ້ວ. ໂອ້ ເຮັດພໍໄດ້ຊົນຊື່ໆເນາະນີ້ເນາະ. ໂອ້ ຂອງກິນຂອງຢາກກໍເຂົາໃຫ້ຕະຫຼອດເນາະ ແຖວນີ້ເນາະ. ໂອ້ ເຂົາໃຫ້. ໂອ້ ແຖວເຮືອນໃກ້ເຮືອນຄຽງນີ້ເຂົາຊ່ວຍດີເນາະ. ໜໍ່ໄມ້ໜໍ່ຕອກເຂົາກໍໃຫ້ເກັບເອົາໂລດແມ່ນບໍ່? ໂອ້ ເຂົາອີ່ຕົນເນາະ ແນວຢູ່ສອງຄົນເຂົາເລາະ ເຮັດຈັ່ງໃດ? ໂອ້ ເອົາສັງກະສີມາໂຕ່ງເອົານ້ຳ ພໍໄດ້ໃຊ້ເນາະ. ນີ້ເພິ່ນໂຕ່ງວຽນ ເພິ່ນໂຕ່ງ. ນີ້ເຮືອນເພິ່ນຫຼັງນ້ອຍໆ ທຸກຄົນ. ນີ້ເຮືອນເພິ່ນ ປຸກພໍໄດ້ຊົນຝົນ ແຕ່ວ່າເພິ່ນຢາກປຸກຕູບໃໝ່ຫັ້ນແຫຼະ ຢາກປຸກພຸ້ນແຫຼະ ຢູ່ແຈປ່າພຸ້ນ ແຕ່ວ່າຍັງບໍ່ທັນມີໄມ້ແປ້ນປູ ສັງກະສີ ໄມ້ເສັ້ນກໍມີເລັກໆນ້ອຍໆ ເພາະວ່າເຂົາມ້າງຮ້ານມ້າງໂຮງ ດຽວໃຫ້ເພິ່ນຂໍເຂົ້າມານະ. ຜູ້ໃດໃຈດີກໍຊ່ວຍເພິ່ນແດ່ເດີ ເພິ່ນຢູ່ນີ້ ກຳລັງໜຶ້ງເຂົ້າ ກຳລັງໜຶ້ງເຂົ້າ ເຮືອນຊານເພິ່ນ. ຫາເງິນໝົດ ຫາເງິນໝົດ ກໍໝົດໃຊ້ເຂົ້າເຄື່ອງກິນ. ໂອ້ ໄປເຮັດວຽກນຳເພິ່ນ ເປັນກຳມະກອນກໍພໍໄດ້ແຕ່ຊື້ເຂົ້າຊື້ຂອງກິນເນາະ. ໂອ້ຍ ບໍ່ມີເງິນຊິຊື້ສັງກະສີ ຊື້ແປ້ນເນາະ. ໄດ້ຢູ່ດອກ ຊັ້ນນັ້ນ ແຕ່ວ່າຈະໄດ້ຫຼາຍມັນບໍ່ໄດ້. ມີເງິນສ່ຳນັ້ນແຫຼະ ເຫຼືອກໍເລີຍໃຫ້ເອົາມ້ຽນຊື້ນ້ຳຫວານເດີແມ່ເຖົ້າ. ເອົາ ກັບກ່ອນບາດນີ້.